ນີ້ແມ່ນກອຍເນາະພີ່ນ້ອງ ໜຶ່ງກະໂຕກໃຫຍ່ພີ່ນ້ອງ ເຫັນວ່າແບບນີ້ນັ້ນ ບໍ່ແມ່ນໜ້ອຍເດີພີ່ນ້ອງເດີເນາະ. ອັນນີ້ແມ່ນກອຍທີ່ວ່າເປັນແລ້ວພີ່ນ້ອງເອີຍ ໜຶ່ງກະໂຕກໃຫຍ່ ປະມານນີ້ແຫຼະພີ່ນ້ອງ ເນື້ອກອຍເນາະ ເພາະວ່າເພິ່ນເປັນແລ້ວພີ່ນ້ອງເອີຍ. ອັນນີ້ແມ່ນໝາກໂຕນພີ່ນ້ອງເອີຍ ທີ່ບ່າວພາມີຊິຕິດໄປຂາຍສົ່ງເພິ່ນ ເບິດນີ້ເນາະ 32 ໂລ ໂລລະ 12,000 ກີບພີ່ນ້ອງເອີຍ ກໍໄດ້ຢູ່ 384,560 ບາດພີ່ນ້ອງເອີຍເນາະ. ຝາກໃຫ້ເດີພີ່ນ້ອງເດີ ຊ່ວງນີ້ກໍເກັບຫ້າເກັບສິບພີ່ນ້ອງເອີຍ ເງິນທີ່ເຮົາຂາຍເນາະພີ່ນ້ອງ ແຕ່ກີ້ນີ້ ແລ້ວກໍຕອນນີ້ກໍຊິແບ່ງປັນໃຫ້ສາວແຫຼມແດ່ ແລ້ວກໍປ້ານາງເອື້ອຍສາເນາະພີ່ນ້ອງ ຜູ້ທີ່ເພິ່ນໄປນຳເຮົາມື້ນັ້ນແຫຼະພີ່ນ້ອງ. ກອຍ 5 ກິໂລ ຕົກຢູ່ 50,000 ກີບ ເງິນກີບ ແລະຕີເປັນເງິນບາດແມ່ນ 74 ບາດ 4 ໂລກວ່າພີ່ນ້ອງ ຄຸ້ມໄດ໋ພີ່ນ້ອງເອີຍ. ບໍ່ຮູ້ວ່າຝັ່ງໄທເພິ່ນຂາຍໂລລະຈັກບາດເນາະພີ່ນ້ອງ. ເບິດນີ້ 560 ບາດ. ໄປກ່ອນເດີພີ່ນ້ອງເດີ ບາດນີ້ ດຽວຊິຖ່າຍໃຫ້ເບິ່ງເນາະ ດຽວຊິກັບມາເອົາກ້ອງພີ່ນ້ອງເອີຍ. ທາງໜ້ານີ້ແຫຼະ ຜູ້ດຽວໄດ້. ບໍ່ໄດ້ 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 ໂອ້ຍ ພີ່ນ້ອງເອີຍ. ມາເປັນພໍ່ຄ້າກອຍນຳກັນອີກເນາະພີ່ນ້ອງເນາະ. ເອີຍ ພີ່ນ້ອງເອີຍ ກອຍ ກອຍ ພີ່ນ້ອງ ພີ່ນ້ອງ ກອຍ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ. ຊ່ວງຄ່ອຍຄ່ຳຍາມແລງເນາະພີ່ນ້ອງເນາະ ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ພີ່ນ້ອງ ຕອນນີ້ເນາະພີ່ນ້ອງເນາະ ເປັນເວລາຄ່ຳແລ້ວ ພໍດີວ່າຊິໄປຂາຍກອຍພີ່ນ້ອງເອີຍ ເພິ່ນສັ່ງ ກຳລັງເອົາກອຍອອກມາເນາະ ເຮືອນໃກ້ກັນເພິ່ນເຫັນພີ່ນ້ອງເອີຍ ເພິ່ນກະເລີຍຊື້ຊ່ອຍບ່າວພາມີເນາະພີ່ນ້ອງເນາະ 13 ໂລພີ່ນ້ອງເອີຍ ກອຍແມ່ນ 13 ໂລ ຂາຍໄປແລ້ວພີ່ນ້ອງ ແລະກອຍນີ້ພີ່ນ້ອງເອີຍ ກະຊິແບ່ງຂາຍນຳ. ອັນນີ້ເຮົາອອກມາໃຫ້ເບິ່ງເນາະພີ່ນ້ອງ ບ່າວພາມີເອົາອອກມາໃຫ້ເບິ່ງ ຂາຍແລ້ວ 13 ໂລ ແລ້ວກະກິນແດ່ພີ່ນ້ອງເອີຍ ກອຍທັງໝົດທັງມວນທີ່ເຮົາເຮັດເນາະພີ່ນ້ອງ. ອັນນີ້ແມ່ນກອຍລ່າສຸດທີ່ເຮົາໄດ້ ບ່າວພາມີປັ້ນລຽບຮ້ອຍພີ່ນ້ອງເອີຍ. ອັນນີ້ແມ່ນກອຍຊຸດກ່ອນເນາະພີ່ນ້ອງ ເຫັນວ່າແບບນີ້ນີ້ພີ່ນ້ອງ ບໍ່ໄດ້ໜ້ອຍເດ້ນີ້ພີ່ນ້ອງເອີຍເນາະ. ກອຍຊຸດງວດທີ່ແລ້ວທີ່ເຮົາເຮັດກັບເອື້ອຍສາພີ່ນ້ອງ ແລ້ວກໍແບ່ງໄປໃຫ້ເພິ່ນຢູ່ເຕົາຖ່ານແດ່ພີ່ນ້ອງ. ແລ້ວບ່າວພາມີຂາຍແລ້ວ ກິນນີ້ພີ່ນ້ອງເອີຍ ດຽວຊິມາຕິດໃຫ້ພີ່ນ້ອງເບິ່ງວ່າຕອນນີ້ມັນຍັງຈັກໂລເນາະພີ່ນ້ອງ. ອັນນີ້ເຮົາກໍມີຊິງພີ່ນ້ອງເອີຍເນາະ ດຽວຊິໃຫ້ເບິ່ງ. ອັນນີ້ແມ່ນກອຍເຮົາເຮັດລ່າສຸດເປັນລຽບຮ້ອຍພີ່ນ້ອງ. ຕອນນີ້ກໍຄ່ຳແລ້ວເນາະພີ່ນ້ອງເນາະ ຄ່ຳແລ້ວ ແລ້ວກໍຊິໄປສົ່ງໝາກໂຕນນຳ. ອັນນີ້ແມ່ນຜົນລະປູກທີ່ບ່າວພາມີປູກເນາະພີ່ນ້ອງ ກະບໍ່ເສຍເຫື່ອເສຍແຮງທີ່ເຮົາຄົວ ແລະເຮົາກະເອົາໃຈໃສ່ເນາະພີ່ນ້ອງເນາະ. ເບິ່ງ ໂອ້ ພີ່ນ້ອງ ໝາກໂຕນ ໝາກໂຕນຫອມພີ່ນ້ອງເອີຍ ບໍ່ເສຍແຮງທີ່ບ່າວພາມີເຮັດເມື່ອຍເນາະພີ່ນ້ອງເນາະ. ດຽວຊິຕິດເບິ່ງວ່າຈັກໂລພີ່ນ້ອງເອີຍເນາະ. ດຽວຊິມາຕິດກອຍ ໃນບ້ານນີ້ເພິ່ນກະສັ່ງປະມານ 5 ໂລພີ່ນ້ອງເອີຍ ໃນບ້ານບ່າວພາມີ ເພາະວ່າເພິ່ນເຫັນບ່າວພາມີລົງເຟສເນາະ ແລ້ວເພິ່ນຢາກຊື້ຊ່ອຍ ເພິ່ນຊື້ຫຼາຍ ເພິ່ນວ່າ ທີແລກບ່າວພາມີເວົ້າໂລ 15 ພີ່ນ້ອງ ແຕ່ວ່າເພິ່ນວ່າໂລ 10,000 ໄດ້ບໍ່ ຊິເອົາ 5 ໂລເນາະ ຊິຊື້ເມືອໃສ່ຕູ້ໄວ້ແຫຼະ ຊິຍ້າຍພີ່ນ້ອງໄວ້ໃສ່ຫໍ່ເຂົ້າພີ່ນ້ອງເອີຍ. ບ່າວພາມີຊິຕິດເບິ່ງ ເພິ່ນຢາກໄດ້ 5 ໂລພີ່ນ້ອງເອີຍເນາະ. ຈັ່ງໃດດຽວບ່າວພາມີຊິໃຫ້ເບິ່ງກ່ອນພີ່ນ້ອງເອີຍ. ອັນນີ້ແມ່ນກອຍເນາະພີ່ນ້ອງ ໜຶ່ງກະໂຕກໃຫຍ່ພີ່ນ້ອງ ເຫັນວ່າແບບນີ້ນັ້ນ ບໍ່ແມ່ນໜ້ອຍເດີພີ່ນ້ອງເດີເນາະ. ອັນນີ້ແມ່ນກ້ອຍທີ່ວ່າເປັນແລ້ວພີ່ນ້ອງເອີຍ ໜຶ່ງກະໂຕກໃຫຍ່. ອັນນີ້ແມ່ນກ້ອຍເຮົາເຮັດລ່າສຸດພີ່ນ້ອງ ອັນນີ້ກໍເປັນລຽບຮ້ອຍ. ເຫັນແບບນີ້ນະ ບ່າວພາມີປັ້ນລຽບຮ້ອຍພີ່ນ້ອງ ແບບສະເດັດນ້ຳເລີຍຫັ້ນນະເນາະ. ດຽວຊິໃຫ້ເບິ່ງເນື້ອຂອງເພິ່ນພີ່ນ້ອງເອີຍ ຂໍອະນຸຍາດໃຫ້ເບິ່ງເນາະ. ນີ້ກໍປະມານນີ້ແຫຼະພີ່ນ້ອງ ເນື້ອກ້ອຍເນາະ ເພາະວ່າເພິ່ນເປັນແລ້ວພີ່ນ້ອງເອີຍ. ອັນນີ້ແມ່ນໝາກໂຕນພີ່ນ້ອງເອີຍ ທີ່ບ່າວພາມີຊິຕິດໄປຂາຍສົ່ງເພິ່ນ ໂລໜຶ່ງ 12,000 ເນາະພີ່ນ້ອງເນາະ. ຊິໄປສົ່ງເພິ່ນມື້ນີ້ຄືກັນພີ່ນ້ອງເອີຍ. ຍັງເກັບບໍ່ເບິດຢູ່ເຄືອເພິ່ນ ແລ້ວກະອີກໝາກໃຫຍ່ບ່າວພາມີກໍເອົາໄວ້ຫຼາຍໝາກຢູ່ພີ່ນ້ອງເອີຍ. ອັນນີ້ສະເພາະທີ່ເຮົາຈະໄປສົ່ງມື້ນີ້ ເພາະວ່າເພິ່ນຂາຍຢູ່ພຸ້ນໂລ 15 ພີ່ນ້ອງ ແລະເພິ່ນຊື້ຕໍ່ນຳເຮົາໂລໜຶ່ງ 12,000 ເນາະ ເຮົາກໍຊິຂາຍພີ່ນ້ອງເອີຍ. ແອັບແດງເຮົານີ້ເພິ່ນບໍ່ໃຫ້ອັນນັ້ນເນາະພີ່ນ້ອງ. ລວມເບິດນີ້ພີ່ນ້ອງເອີຍ ໝາກໂຕນ ເບິ່ງເດີ ຊິໃຫ້ເບິ່ງກ່ອນ ຊິເອົາໄປໄດ້ຢູ່ບໍ່ເນາະພີ່ນ້ອງເນາະ ຖ້ຽວດຽວນີ້ ນີ້ ເອົາໄປໄດ້ຢູ່ບໍ່ພີ່ນ້ອງ ຖ້ຽວດຽວ. ບໍ່ມີຊິໃສ່ຫຍັງ ເຮັດແນວໃດໄປບາດນີ້ ໃຫຍ່ທີ່ສຸດພີ່ນ້ອງເອີຍ ນີ້ເນາະ. ລວມເບິດນີ້ພີ່ນ້ອງເອີຍ ທີ່ວ່າໝາກໂຕນເບິດນີ້ແຫຼະພີ່ນ້ອງ ບໍ່ໄດ້ລວມທາງໃນເນາະ ເພາະວ່າຍັງບໍ່ໄດ້ເບິດພີ່ນ້ອງເອີຍ. ຕົກຢູ່ 32 ໂລພີ່ນ້ອງເອີຍ ເບິດນີ້ເນາະ 32 ໂລ ໂລລະ 12,000 ກີບພີ່ນ້ອງເອີຍ ກໍໄດ້ຢູ່ 384,000 ພີ່ນ້ອງ. ເປັນເງິນບາດກໍຕົກຢູ່ 560 ບາດພີ່ນ້ອງເອີຍເນາະ. ແຕ່ຊິບໍ່ໃຫ້ເບິ່ງພີ່ນ້ອງ ໄດ້ໄລ່ແຫຼະເນາະ ເພາະວ່າແອັບແດງເຮົາທີ່ເຮົາຖ່າຍຕອນນີ້ເພິ່ນບໍ່ໃຫ້ໄລ່ພີ່ນ້ອງເອີຍ ແຕ່ເວົ້ານະໄດ້ຢູ່ເນາະ. ເບິດນີ້ໄດ້ 560 ບາດພີ່ນ້ອງ ຫຼືວ່າ 384,000 ເນາະພີ່ນ້ອງເນາະ. ຖືວ່າບ່າວພາມີກໍບໍ່ເສຍແຮງພີ່ນ້ອງ ທີ່ວ່າເຮົາເບິ່ງແລ້ວເຮົາກໍຄົວ ແລະບ່າວພາມີກໍບໍ່ໄດ້ລົງທຶນຫຍັງພີ່ນ້ອງ ມີແຕ່ວ່າມັນເກີດເອງໃນຂ້າງຮົ້ວເນາະ. ເຮົາກໍຖະໜອມ ໂອ້ ກິນກໍຫຼາຍໝາກແລ້ວພີ່ນ້ອງ ແລ້ວກໍແບ່ງປັນໃຫ້ຄຸມເຕົາຖ່ານເຮົາແດ່ ແລ້ວກໍຫຼາຍຄົນຢູ່ພີ່ນ້ອງເອີຍເນາະ. ກໍຖືວ່າເຜື່ອແຜ່ນ້ຳໃຈນີ້ແຫຼະພີ່ນ້ອງເອີຍ. ຖືວ່າຫຼາຍຢູ່ພີ່ນ້ອງ ເບິດນີ້ກໍ 500 ກວ່າບາດເນາະ. ຖ້າເພິ່ນໄປຂາຍນີ້ກໍແພງເຕີບ ແຕ່ວ່າເຮົາໄປສົ່ງເພິ່ນພີ່ນ້ອງເອີຍເນາະ ເຮົາກໍຊິໄດ້ ເພິ່ນກໍຊິກິນກຳໄລແດ່ ກໍຢ່າເພິ່ນເນາະພີ່ນ້ອງເນາະ. ນີ້ໄດ້ 500 ໝາກໂຕນເບິດນີ້ພີ່ນ້ອງ ໄດ້ 560 ບາດ ເປັນເງິນບາດເນາະ ເປັນເງິນກີບແມ່ນເທົ່າໃດ 384,000 ພີ່ນ້ອງເອີຍ ໄດ້ຫຼາຍເຕີບ. ໂດຍ ອັນນີ້ບ່າວພາມີຊິມາຕິດກ້ອຍເນາະພີ່ນ້ອງ ຈຳນວນ 5 ກິໂລ ຈຳນວນ 5 ໂລພີ່ນ້ອງເອີຍ. ຕິດກ່ອນ ໂລຊິໄດ້ສ່ຳໃດເນາະພີ່ນ້ອງ. ໂອ້ຍ ຍຸງຫຼາຍແທ້ນີ້ເດີ. ເປັນແລ້ວພີ່ນ້ອງເອີຍ ໜຽວໜຶບໆໃນມືເຮົານີ້ ເຂົາມີປັ້ນເຫັນບໍ່? ຖ້າວ່າກ້ອຍເປັນແລ້ວຈະປະມານນີ້ພີ່ນ້ອງ ນີ້ເນາະ ເຮົາປັ້ນກໍໄດ້. ຖ້າວ່າເຮົາປັ້ນແໜ້ນນີ້ຄືມັນໜ້ອຍພີ່ນ້ອງ ທີ່ຈິງມັນຫຼາຍເດ້ກ້ອຍຫັ້ນ ບໍ່ມີຊິຕິດ. ຢູ່ຜູ້ດຽວພີ່ນ້ອງ ກໍຊິມືດໆແດ່ເນາະ ຄົນແຮງດຳແຕ່ເກົ່າຊ້ຳ. 2 ກິໂລໄດ້ສ່ຳນີ້ພີ່ນ້ອງ 2 ກິໂລປາຍ. ຊິໄປສົ່ງບ້ານປ່າໄຜ່ລ້ອມເຮົານີ້ແຫຼະພີ່ນ້ອງເອີຍ. ເພິ່ນອີ່ຕົນຂ້າງເຮືອນນີ້ເພິ່ນກໍຊື້ຊ່ອຍ ເພິ່ນຊິເມືອໃຫ້ພີ່ນ້ອງເພິ່ນ 3 ໂລ. ເບິ່ງເດີສາວໆ ຖ້າເພິ່ນເບິ່ງຄລິບກ້ອຍລ່າສຸດພີ່ນ້ອງເອີຍ. 4 ກິໂລ 4 ກິໂລກວ່າ. ມາເບິ່ງນຳກັນພີ່ນ້ອງ ດຽວບ່າວພາມີຊິໄລ່ໃຫ້ເບິ່ງ. ໄດ້ຢູ່ພີ່ນ້ອງ ຄັນເຮົາໄລ່ແລ້ວເຮົາບໍ່ໃຫ້ເພິ່ນເຫັນນະ ເຮົາໄລ່ປາກເຮົາ. ບໍ່ວ່າເບິດນີ້ຊິໄດ້ 5 ໂລໜຶ່ງບໍ່ພີ່ນ້ອງ ມັນກໍພໍຊື້ແລ້ວເນາະ. ບໍ່ຮອດ ພີ່ນ້ອງ ດຽວຊິໃຫ້ເບິ່ງເນາະ 5 ກິໂລເປະພີ່ນ້ອງເອີຍ ນີ້ 5 ໂລ ກ້ອຍ 5 ໂລພີ່ນ້ອງ ຊິງນີ້ແມ່ນຊິງ 10 ໂລເນາະ ພໍດີເປະພີ່ນ້ອງເອີຍ ຈັດສົ່ງ ໃສ່ໃນຖົງຢາງຂ້ອຍ ບໍ່ຄ່ຳບໍ່ມືດບໍ່ເນາະພີ່ນ້ອງ ເພື່ອມາຝາກໃຫ້ເດີພີ່ນ້ອງເດີ ຊ່ວງນີ້ກໍເກັບຫ້າເກັບສິບພີ່ນ້ອງເອີຍ ເງິນທີ່ເຮົາຂາຍເນາະພີ່ນ້ອງ ແຕ່ກີ້ນີ້ ແລ້ວກໍຕອນນີ້ກໍຊິແບ່ງປັນໃຫ້ສາວແຫຼມແດ່ ແລ້ວກໍປ້ານາງເອື້ອຍສາເນາະພີ່ນ້ອງ ຜູ້ທີ່ເພິ່ນໄປນຳເຮົາມື້ນັ້ນແຫຼະພີ່ນ້ອງ ແຕ່ເຮົາກໍແບ່ງໃຫ້ເອື້ອຍສາ ມື້ເຊົ້ານີ້ກໍກິນນຳກຸ້ມເຕົາຖ່ານນະ ປະມານ 2 ໂລກວ່ານີ້ແຫຼະພີ່ນ້ອງ ເກືອບ 3 ໂລ ແລ້ວກໍມື້ກ່ອນບ່າວພາມີກໍແບ່ງໄປບໍ່ແມ່ນ 2 ໂລກວ່າພຸ້ນບໍພີ່ນ້ອງເນາະ ແຕ່ກໍມື້ກ່ອນໆຫັ້ນກໍເອົາໄປຢູ່ພີ່ນ້ອງເອີຍ 5 ໂລພີ່ນ້ອງ ພໍຊື້ໄດ້ນີ້ ນີ້ 5 ກິໂລ ກໍໄດ້ 50 ພັນກີບພີ່ນ້ອງ ເບິດນີ້ນະແມ່ນໄດ້ 50 ພັນກີບເນາະ ເບິດນີ້ 50 ພັນກີບຫັ້ນ ກ້ອຍນີ້ແຫຼະພີ່ນ້ອງ ກ້ອຍ 5 ກິໂລ ຕົກຢູ່ 50 ພັນກີບ ເງິນກີບ ແລະຕີເປັນເງິນບາດແມ່ນ 74 ບາດເນາະພີ່ນ້ອງເນາະ 74 ບາດເປັນເງິນບາດ ລ່າສຸດນີ້ໄດ້ 5 ກິໂລປາຍເນາະພີ່ນ້ອງ ອັນນີ້ບໍ່ຮອດໂລຊ້ຳເນາະພີ່ນ້ອງ ອັນນີ້ລ່າສຸດທີ່ມື້ນັ້ນພີ່ນ້ອງ ທີ່ວ່າບ່າວພາມີລຸຍກັບເອື້ອຍສາມື້ນັ້ນ ທີ່ວ່າ ອັນນີ້ຫັ້ນຍັງບໍ່ໄດ້ກິນເລີຍພີ່ນ້ອງເນາະ ເຮົາຊິມາຕິດໂຕນີ້ອີກພີ່ນ້ອງ ບາດນີ້ເນາະ ໂຕນີ້ ເບິ່ງເດີ ບ່າວພາມີຊິຕິດໂຕຫຼາຍໆນີ້ກ່ອນ ດຽວຊິຕິດໃຫ້ເບິ່ງເນາະພີ່ນ້ອງເນາະ ອັນນີ້ນະ ຊິແບ່ງກິນແດ່ ຖ້າວ່າມີຄົນຊື້ກໍຂາຍພີ່ນ້ອງເອີຍ ພວກເຮົາຂາຍແດ່ແລ້ວກິນນຳ ໂອ້ຍ ບ່າວພາມີນີ້ບໍ່ໄດ້ເດີ ຢາກໄດ້ຮອດ 90 ບາດພີ່ນ້ອງ ຈິງໆບໍ່ໄດ້ຮອດເນາະ ເດີ ບ່າວພາມີຊິຕິດອັນນີ້ກ່ອນພີ່ນ້ອງເອີຍ ອັນນີ້ຫັ້ນກ້ອຍເປັນແລ້ວພີ່ນ້ອງເອີຍ ມັນເນົ່າແລ້ວ. ນີ້ໄດ້ຈັກໂລວະ ວ່າຊິໄດ້ຈັກໂລ ແໜ້ນເດີພີ່ນ້ອງເດີ ແໜ້ນຄັກເນາະ ດຽວຊິຕິດໃຫ້ເບິ່ງ. ໄດ້ໄປແລ້ວພີ່ນ້ອງ 400,000 ກວ່າແລ້ວເນາະ ແລ້ວກໍໄດ້ 560 ບາດແລ້ວ. ໂອ້ ສະແດງວ່າໝາກຜັກຂ້ອຍເປັນລາຄາອີ່ຫຼີຊະພີ່ນ້ອງ. ບໍ່ຮູ້ວ່າລະເພິ່ນຂາຍຝັ່ງໄທແບບໃດເນາະພີ່ນ້ອງເນາະ. 4 ໂລກວ່າແລ້ວພີ່ນ້ອງ. ເບິ່ງເດີ ເບິ່ງ ຖົງມີແຕ່ 5 ໂລເດ້ນີ້ ເຮັດໄດ້ສອງຖົງ ເອົາ 5 ກິໂລ. ຖ້າບໍ່ມີໃຜຊື້ກໍເອົາເຂົ້າຟຣີເຊີໄວ້ພີ່ນ້ອງເນາະ ເພາະມັນເປັນແຫຼະ ຄັນຊິຕາກແດດມັນບໍ່ມີແດດພີ່ນ້ອງເອີຍ ແດດຫາກໍອອກມື້ສອງມື້ນີ້ແຫຼະ ຫາກໍມີແດດຫັ້ນນະ. ພີ່ນ້ອງແນະນຳແດ່ເດີ ວິທີເອົາກອຍໄວ້ຕາກແດດ ຫຼືວ່າເອົາໄວ້ຟຣີເຊີນະ ແຕ່ຟຣີເຊີບ່າວພາມີກະຄືຊິໄດ້ຢູ່ພີ່ນ້ອງ ປະມານ 10-20 ໂລນີ້ແຫຼະ. ກິນປານໃດພີ່ນ້ອງເອີຍ ໂລດຽວນີ້ ສ່ຳນີ້ນະ ເປັນໜຶ້ງນີ້ ຄວາມມາຫຼາຍ. ບ່າວພາມີຢາກ ຈັ່ງໃດພີ່ນ້ອງ ພີ່ນ້ອງຝັ່ງໄທກໍຢາກຊື້ຊ່ອຍຫຼາຍພີ່ນ້ອງເອີຍ ແຕ່ວ່າຄືຢູ່ລາວເຮົານີ້ຂາຍໃຫ້ໄດ້ຢູ່ ແຕ່ວ່າຢູ່ໄທບ່າວພາມີບໍ່ຮູ້ບ່ອນສົ່ງເນາະພີ່ນ້ອງເນາະ ເພາະວ່າຖາມເຈ້ກຶມກໍຄ່າຝາກແພງພີ່ນ້ອງ ຄ່າເສຍພາສີຫັ້ນນະ ມັນກໍຝາກບໍ່ໄດ້ເນາະພີ່ນ້ອງ ບໍ່ຈັກແນວຝາກພີ່ນ້ອງເອີຍ ບໍ່ຮູ້ແນວຝາກຫັ້ນນະ. ຕ່ວ່າຢູ່ລາວນີ້ບໍ່ຄ່ອຍມີ ກໍພໍຊິຫາຂາຍ ເພາະວ່າຄືຮູ້ແຫຼະພີ່ນ້ອງ ທາງຫຼັງນີ້ກໍເຮັດເຮືອນ ເກັບຫ້າເກັບສິບພີ່ນ້ອງເອີຍ. 4 ໂລກວ່າ ມັນບໍ່ແມ່ນນ້ອຍເນາະພີ່ນ້ອງ. ປັ່ນຈົນໄດ້ ເຫັນບໍ່? ພີ່ນ້ອງຢ້ານເມົາ ບໍ່ເມົາເດີພີ່ນ້ອງ ຄັນເຮັດຖືກສູດຫັ້ນນະ ບ່າວພາມີຮັບຮອງວ່າບໍ່ເມົາແນ່ນອນ. ນີ້ກໍ 5 ກິໂລພີ່ນ້ອງ ພໍດີ 5 ກິໂລ ຍັງໜ້ອຍໜຶ່ງຈຶ່ງຮອດ 5 ກິໂລ ໄລ່ຫ້າເລີຍຊະເນາະພີ່ນ້ອງເນາະ 5 ກິໂລ. ສະແດງວ່າຕອນເຮົາທີ່ກ້ອຍທີ່ເຮົາບໍ່ທັນຂາຍພີ່ນ້ອງເອີຍ ຍັງຢູ່ 10 ກິໂລເນາະພີ່ນ້ອງເນາະ. ນີ້ກ້ອຍເປັນແລ້ວ ທີ່ບ່າວພາມີບໍ່ທັນຂາຍ ຍັງຕອນນີ້ແມ່ນ 10 ກິໂລພີ່ນ້ອງ ທີ່ເຮົາຈະໄປຂາຍແມ່ນ 5 ກິໂລເນາະພີ່ນ້ອງເນາະ. ໂອ້ ຂາຍແລ້ວກະ ມື້ເດີບ່າວພາມີຂາຍ 10 ກວ່າໂລ ກະຕົກຢູ່ປະມານ 20-30 ໂລພີ່ນ້ອງເອີຍ ກ້ອຍທີ່ເຮົາເຮັດມາເນາະ ສະເພາະໂຕເກົ່າພີ່ນ້ອງເອີຍ ຫຼາຍຢູ່ພີ່ນ້ອງເອີຍ ກິນແນ່ເນາະ. ຕອນນີ້ກະຍັງຢູ່ 10 ກິໂລພີ່ນ້ອງເອີຍ ຂາຍມື້ເຊົ້ານີ້ກະ 10 ກວ່າກິໂລ ຂາຍມື້ກີ້ນີ້ພີ່ນ້ອງເອີຍເນາະ. ເອົາ ເງິນທີ່ບ່າວພາມີຂາຍອັນຫວ່າງຄ່ຳນີ້ພີ່ນ້ອງເອີຍ ກະຊິແບ່ງໃຫ້ແມ່ປ້ານາງແດ່ ແລ້ວກະເອື້ອຍສາເນາະພີ່ນ້ອງ ແລ້ວກະເອື້ອຍແຫຼມເນາະ ພໍໄດ້ຊື້ນ້ຳກິນພີ່ນ້ອງເອີຍ. ເຮົາກະເຮັດເມື່ອຍໄດ໋ກ້ອຍນີ້ພີ່ນ້ອງ ແຊ່ບ່າວພາມີລ້າງຄູ່ມື້ ຄູ່ມື້ ຄູ່ມື້ພີ່ນ້ອງເອີຍ ແຕ່ວ່າຍັງຊິອັນໄປຫາມາເຮັດຢູ່ພີ່ນ້ອງເອີຍ. 20 ໂລເນາະພີ່ນ້ອງເນາະ ທັງໝົດທັງມວນກະຊິປະມານ 20 ກວ່າກິໂລ ຫຼືວ່າ 30 ນີ້ແຫຼະພີ່ນ້ອງເອີຍ. ອັນນີ້ອັນໃໝ່ທີ່ເຮົາຫາບຄືເອື້ອຍສາມື້ນັ້ນພີ່ນ້ອງ ໄດ້ສ່ຳນີ້ແຫຼະເນາະ 5 ໂລ ກະຍັງປະມານນີ້ ຮອດບໍ່ໂລພີ່ນ້ອງ ບໍ່ຮອດຊ້ຳບໍ່ຈັກເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກະມານະໃຫ້ເບິ່ງພີ່ນ້ອງເອີຍ. ດຽວອັນບ່າວພາມີຊິເອົາໄປສົ່ງໃຫ້ເຂົາກ່ອນເນາະ. ດຽວຊິເອົາອັນນີ້ໄວ້ກ່ອນພີ່ນ້ອງເອີຍ. ດຽວຊິໄປໃສ່ກະສອບກ່ອນເນາະ. ດຽວບ່າວພາມີອັນນີ້ໃສ່ກະສອບກ່ອນພີ່ນ້ອງເອີຍ. ໂຕນີ້ເປັນລາຄາແທ້ເນາະພີ່ນ້ອງເນາະ. ໂອ້ ຄັນບໍ່ກິນແຮງຫຼາຍພີ່ນ້ອງ. ໝາກບັກໃຫຍ່ນີ້ຖືວ່າຄຸ້ມເດ້ພີ່ນ້ອງເອີຍ. ບໍ່ຮູ້ວ່າຝັ່ງໄທເພິ່ນຂາຍໂລລະຈັກບາດເນາະພີ່ນ້ອງ. ເບິດນີ້ 560 ບາດ 384,000. ໂອ້ ຊິເອົາໄປໄດ້ຢູ່ບໍ່ເນາະ ມັນໜັກແທ້. ເຮັດຈັ່ງໃດເນາະບາດນີ້ ໄປຫາກະສອບມາໃສ່ກ່ອນພີ່ນ້ອງເອີຍ ໄປຫາສອບກ່ອນເນາະ. ບໍ່ເບິດພີ່ນ້ອງເອີຍ ສອບດຽວນີ້. ໃສ່ໃຫ້ເຂົາ ກະແກ່ແຫຼະພີ່ນ້ອງ ເພາະວ່າຂ້າງຮົ້ວບ່າວພາມີເພິ່ນຊິເຮັດຮົ້ວ ພີ່ນ້ອງ ກະເລີຍວ່າເອົາອອກເນາະ. ຍັງບໍ່ໄດ້ປິດ ກະບໍ່ແມ່ນສາມສີ່ໜ່ວຍ ເພິ່ນບອກ ເພິ່ນບໍ່ກົວ. ຢູ່ໃນກະມີພີ່ນ້ອງເອີຍ ຜັກກົກດຽວ ຜັກຫອມກົກດຽວພີ່ນ້ອງເອີຍ. ດຽວມື້ໜ້າດຽວຊິອ່ອມໃຫ້ເບິ່ງເນາະພີ່ນ້ອງ. ເຮົາກິນຫຼາຍເທື່ອແລ້ວພີ່ນ້ອງເອີຍ. ຢູ່ໃນແຮງມີແຕ່ໝາກໃຫຍ່ໆ ພີ່ນ້ອງ ສ່ຳນີ້ແຫຼະ ບໍ່ແມ່ນຫ້າຫົກໜ່ວຍພຸ້ນບໍ. ໝາກນ້ອຍກະມີພີ່ນ້ອງເອີຍ. ອັນນີ້ຈະເອົາໄປໄດ້ຢູ່ບໍ່ເນາະພີ່ນ້ອງ. ມືດໆ ພີ່ນ້ອງເອີຍ. ລົດກໍພໍມາເປື້ອນ. ສົ່ງກ້ອຍກ່ອນເດີພີ່ນ້ອງເດີ. ທາງຍາກພີ່ນ້ອງເດີ ສົ່ງກ້ອຍກໍມາພັກກ່ອນ. ໂຕນີ້ບໍ່ພາມີເຮັດຈັ່ງໃດເນາະພີ່ນ້ອງເອີຍ ທາງຫຼັງນີ້ບໍ? ໄດ້ຢູ່ບໍ່ພີ່ນ້ອງເນາະ? ໄປກ່ອນເດີພີ່ນ້ອງເດີ ບາດນີ້ດຽວຊິຖ່າຍໃຫ້ເບິ່ງເນາະ ດຽວຊິກັບມາເອົາກ້ອງພີ່ນ້ອງເອີຍ. ທາງໜ້ານີ້ແຫຼະ ໂອ້ໂຫ ຜູ້ດຽວໄດ້ຢູ່. ບໍ່ໄດ້ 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 ໂອ້ຍ ພີ່ນ້ອງເອີຍ ບໍ່ໄດ້ ດຽວເອົາໄປຈັ່ງໃດບາດນີ້. ບໍ່ມີແນວມັດແລ້ວພີ່ນ້ອງເນາະ. ຜັກມັນບໍ່ຄືເຂົ້າເດ້ພີ່ນ້ອງເອີຍ.